ບຸນມີເຄີຍເວົ້ານຳຂ້ານ້ອຍວ່າຢາກໃຫ້ເອົາອ້າຍວິກອອກເນາະ ແມ່ນບໍ່? ທ່ານອາຈານຍັງອີ່ຕົນຂອງຂ້ານ້ອຍ ບໍ່ໃຫ້ຜູ້ອື່ນມາໄລ່ເຮົາອອກຫັ້ນນະ ບໍ່ໃຫ້ອ້າຍວິກມາໄລ່. ໂດຍ ເດືອນໜຶ່ງຄືມື້ອື່ນລາວຊິເອົາຂ້ານ້ອຍອອກແລ້ວໃດ. ປະຊາທິປະໄຕ ແຕ່ວ່າເລື່ອງນີ້ເດ້ລະ ຄືຄົນບໍ່ໄປຢູ່ເມືອງເຮົາໄດ້ຜູ້ດຽວ. ອະນຸຍາດໃຫ້ອັນນາໂລເຢີມັນເປັນເຈົ້າຂອງ ມັນຖືກບໍ່? ຂໍໂທດເນາະ ຂໍໂທດ ຂໍໃຫ້ທຸກຄົນເຢັນລົງ ຂໍເຈົ້າ ຂໍໃຫ້ທຸກຄົນງຽບລົງເນາະ ຂໍໂທດຫຼາຍໆ ຂໍໂທດຫຼາຍໆ ເຈົ້າ ເຈົ້າ ຂໍໃຫ້ສະຫງົບງຽບ. ຂໍສັ່ງ ອັນນັ້ນ ຂໍໂທດເນາະ ຂໍໃຫ້ທຸກຄົນສະຫງົບງຽບ. ຂໍໃຫ້ທຸກຄົນສະຫງົບງຽບ ເຈົ້າ ເຈົ້າ. ເຈົ້ານັ່ງຢູ່ຫັ້ນ ໃຫ້ເຈົ້າອອກຈາກບ່ອນນີ້. ຄິດກ່ອນຈຶ່ງເວົ້າ ເຈົ້າງຽບດຽວນີ້ ຄວາມຮູ້ບໍ່ມີ ຄິດວຽກ. ຍົກເລີກ ຍົກເລີກຊະ ຍົກເລີກຊະ. ອັນນັ້ນຄືບັງຄັບ ອ້າຍ ເຊົາ ເຊົາ ຄືບັງຄັບ. ໂອ້ ຢ່າໃຫ້ federal government take care ໂລດ ປ່ອຍ federal government take care ເອົາ ບາດນີ້ນະ ປ່ອຍ ເປັນຈັ່ງໃດໃຫ້ ແລະ government ດີເອົາ ໃຜເປັນຈັ່ງໃດໃຫ້ມັນຮູ້ເອງໂລດ ຕາມລໍໂລດ. ຂໍໂທດເບິດຄົນນຳກັນເດີເນາະ ຂໍຄວາມສະຫງົບຈັກໜ່ອຍ ແລະ ໃຫ້ອະນຸສອນອະທິບາຍເບິດສາກ່ອນ ຖ້າໃຜເວົ້າຫຍັງຈັ່ງເວົ້າ ຫ້າມບໍ່ໃຫ້ມີ ບໍ່ມີອິດສະຫຼະ. ໂອເຄ ຕ້ອງຟັງໃຫ້ມັນເປັນລະບຽບ ອັນນີ້ມາຟັງ ຖ້າຢາກເຂົ້າໃຈຕ້ອງນັ່ງຟັງສາກ່ອນ ຕ້ອງຟັງສາກ່ອນ ຄັນບໍ່ຟັງກໍບໍ່ເຂົ້າໃຈ ໂອເຄ.